ເຮລໂລທຸກຄົນ ກາບທັກທາຍສະບາຍດີຈ້າພີ່ນ້ອງເນາະ ສະບາຍດີ ແລະ ສະຫວັດດີ. ມື້ນີ້ມາພົບກັບຊ່ອງກິນທ່ຽວໄປກັບນ້ອງຈອຍເດີຈ້າ. ມື້ນີ້ມາພົບກັນກະຢູ່ບ້ານອີກແລ້ວເນາະ. ດຽວມື້ນີ້ ມື້ຄືນນີ້ຝົນຕົກແຮງໆ ພີ່ນ້ອງ ປາຂຶ້ນເນາະ. ສາວລິນເພິ່ນອັນນັ້ນ ເພິ່ນໄປຢາມໂຕ່ງ ແລະ ປາລົງໂຕ່ງຫຼາຍໆ ເພິ່ນກໍເລີຍເອົາຂຶ້ນມາໃຫ້. ນີ້ທຸກຄົນ ຄືຢາກກິນອັນອຸປາເນາະ ພໍດີ ປາກໍພໍດີເປັນຕາອຸເລີຍ. ນີ້ທຸກຄົນ ຈະມີປາຄໍ່ ປາເຄັງໜ້ອຍເນາະ ພໍດີອຸແຊບເລີຍນີ້ນະ. ແລ້ວກໍຊິມີປານິນນຳ. ດຽວມື້ນີ້ຊິມາອຸໃສ່ຜັກຂະແຍງ. ອາກາດບ້ານເຮົາກໍຝົນຕົກພີ່ນ້ອງ ມື້ຄືນນີ້ຝົນຕົກ ຝົນຕົກແຮງໆ. ຫຼັງຈາກຝົນຕົກແລ້ວກະທາງກະເປື້ອນໆ ພີ່ນ້ອງ. ບໍ່ມີແນວອ່ອຍ. ຢູ່ໃນບ້ານນີ້ຝົນຕົກແບບນີ້ນີ້ ໄດ້ປາແທບຊິວ່າທຸກເຮືອນເລີຍທຸກຄົນ ເພາະວ່າແຕ່ລະເຮືອນເພິ່ນກໍຊິມີແບບ ມີເຮັດຫຼີ່ ເຮັດອັນໂຕ່ງໄວ້ເນາະ. ເວລາປາມາແລ້ວມັນຊິແບບ ເຮົາຊິໄດ້ ພໍໄດ້ອັນໄປຢາມເນາະ. ດຽວມື້ນີ້ຊິອຸໃສ່ຜັກຂະແຍງພີ່ນ້ອງ ຫອມໆເລີຍ. ຫາກະໃຫ້ອັນນ້ອງໄປເກັບມາໃຫ້ ນີ້ ຈັກໜ້ອຍກໍເບິດຍາມເດ້ນີ້ພີ່ນ້ອງ. ດຽວວິດອັນກ່ຽວເຂົ້າກ່ຽວຫຍັງແລ້ວ ແລ້ວກໍຜັກຂະແຍງນີ້ກໍຄືຊິມີແຕ່ຜັກຂະແຍງແຫ້ງ ເພາະວ່າເພິ່ນຈະເກັບອັນໄປຕາກແດດໄວ້ ໄວ້ກິນຍາມແລ້ງນະທຸກຄົນ. ດຽວມື້ນີ້ເຮົາຊິໃສ່ສົ້ມເປັນສົ້ມໝາກຂາມນະທຸກຄົນ ແລ້ວກໍໃສ່ໝາກພິກ ໝາກພິກເຮົາຊິໃສ່ເປັນໜ່ວຍແບບນີ້ເນາະ. ຂາດບໍ່ໄດ້ກໍຄືຫົວສີໄຄທຸກຄົນ ດັບຄາວເນາະ ແລ້ວກໍຜັກຂະແຍງ ຫອມ. ຫຼາຍເຕີບໄດ໋ທຸກຄົນ. ດຽວໄປລ້າງກ່ອນທຸກຄົນ. ປານີ້ກໍດີ້ນເກັ່ງໆ ທຸກຄົນ. ສະອອນປາ ປາຄໍ່ນີ້ພໍດີນ້ອຍໆ ເລີຍທຸກ ໂອ້ ໂອ້ ດີ້ນເກັ່ງ. ທີ່ຈິງໂຕນ້ອຍໆ ປະມານນີ້ນະ ປາເຂັງນີ້ນະ ຕ້ອງເອົາໄປທອດນະທຸກຄົນ. ດຽວຊິເລືອກເອົາແຕ່ປາຄໍ່ໜ້ອຍໄປອຸພີ່ນ້ອງ. ຝົນຕົກແລ້ວແບບອາກາດດີໆ ທຸກຄົນ ແບບມັນບໍ່ຮ້ອນແດດເນາະ. ເອົ້າ ມາຫຼາຍມື້ແລ້ວ ມາຕົກເມື່ອຄືນນີ້ແຮງໆ. ໂອ້ ຕົວໃຫຍ່ ທອດກິນກັບຕຳບັກຫຸ່ງເນາະທຸກຄົນ ປາປະມານນີ້. ທີ່ຈິງສາວລິນເພິ່ນວ່າປາຍັງລົງຢູ່ ເພິ່ນຊວນໄປຢາມໂຕ່ງເນາະ ເບິ່ງວ່າຊິໄດ້ໄປຢາມບໍ່ນີ້ທຸກຄົນ. ໂອ້ ປາເຂັງນີ້ ເພິ່ນມີຫຍັງ ນີ້ທຸກຄົນ ວ້າຍ ໄປ ໄປລະ ດຽວຂໍຕົວໄປລ້າງກ່ອນທຸກຄົນ. ດີ້ນເກັ່ງມາກເລີຍ ອຶບ. ດຽວໄປລ້າງກ່ອນນະທຸກຄົນ. ລ້າງແລ້ວແລ້ວທຸກຄົນ ແລ້ວກະໝອກມາແລ້ວ ໝອກກໍຄືແບບເຮັດໃຫ້ມັນຕຸຍກ່ອນພີ່ນ້ອງ ກ່ອນທີ່ເຮົາຊິມາອຸເນາະ. ອຸປານີ້ເຮົາກໍຊິແບບ ອັນນີ້ກ່ອນນະທຸກຄົນ ແບບປຸງກ່ອນເນາະ ແລ້ວເຮົາຈຶ່ງເອົາຂຶ້ນໄປຄ້າງບາດດຽວໂລດ ເພາະວ່າເຮົາຈະບໍ່ຄົນເພິ່ນຕອນທີ່ເຮົາອຸນະ. ບາງຄົນເພິ່ນກໍເອົາໄປອຸໃສ່ອັນໃບອັນນັ້ນເນາະ ໃບຕອງພີ່ນ້ອງ ແຕ່ວ່າເຮົາບໍ່ມີໃບຕອງ. ອຸໃສ່ໝໍ້ເອົາ ກໍແຊບຄືກັນທຸກຄົນ ແບບອຸແຮມໆເນາະ. ອຸຍ ລ້າງອີກບາດໜຶ່ງກ່ອນທຸກຄົນ. ນີ້ປາເຮົາ. ເຄື່ອງປຸງເຮົາກໍບໍ່ມີຫຍັງຫຼາຍທຸກຄົນ ແປ້ງນົວຈ້າ ໃສ່ເຍີະໆເລີຍ. ໃສ່ແປ້ງນົວແລ້ວກໍເກືອທຸກຄົນ ສອງຢ່າງນີ້ເລີຍເນາະ. ຫຼືຜູ້ໃດທີ່ແບບມັກນົວຂຶ້ນໄປອີກ ກໍໃສ່ແບບພວກລົດດີອີ່ຫຍັງລົງໄປກໍໄດ້ເນາະ. ແລ້ວກໍໃສ່ເຄື່ອງຄຽງທຸກຄົນ. ໂອ້ຍ. ໝາກຂາມນີ້ຫັກເອົາເລີຍທຸກຄົນ. ຈັກໝາກຂາມສົ້ມ ໝາກຂາມຫວານເນາະ ແຕ່ວ່າໃສ່ໄປສາມໜ່ວຍ. ແລ້ວກໍລູກໂດດຈ້າ. ທີ່ຈິງຄັນຜູ້ໃດມີອັນໝາກພິກດິບ ອັນຂຽວໆ ກໍໃສ່ໂຕນັ້ນທຸກຄົນ ມັນຈຶ່ງແຊບ. ແລ້ວກໍຜັກຂະແຍງ. ໂຢ ໂຢ. ໂອເຄແລ້ວທຸກຄົນ. ອຸ້ຍ ເຕີມນ້ຳລົງໄປໜ້ອຍໜຶ່ງ. ພໍລະ. ທຸກຄົນຢ່າໂຟກັສອັນນີ້ເດີ ຮູໝໍ້ບໍ່ມີເນາະ ແຕ່ກໍຍັງໃຊ້ໄດ້ຢູ່ຈ້າ. ມາທຸກຄົນ ເລີ່ມແຫ້ງແລ້ວ ດຽວໃສ່ ຕອນແລກນະ ໃສ່ຜັກຂະແຍງລົງໄປນຳເນາະ ລືມທຸກຄົນ ມັນຊິເປື່ອຍກ່ອນ ກໍເລີຍຊິໃສ່ນຳຫຼັງ ມັນຈຶ່ງຫອມ. ໃສ່ປົກໜ້າ ອຸນີ້ມັນກະຊິຄ້າຍໆແບບວ່າເຮົາເອີ້ນຈັ່ງໜຶ່ງ ກະຄ້າຍໆແບບ ຄັນຝັ່ງໄທອີສານເພິ່ນກະຊິເອີ້ນວ່າໝົກໝໍ້ ໝົກໝໍ້ປາ ແບບແຮມໆ. ມື້ນີ້ສາລິນເພິ່ນກະມາແລ້ວທຸກຄົນ ເພິ່ນເອົາປາມາໃຫ້ ແລ້ວເພິ່ນກະໄປຢາມໂຕ່ງຢາມຫຼີ່ນຳ ໄປຢາມໂຕ່ງນຳສາວຍິງ ສາວຍິງເນາະ ມ່ວນໆ ພີ່ນ້ອງ. ປານະ ປາດຸກນະເພິ່ນນັ້ນ ສາວຍິງນະ ໂຕ່ງສາວຍິງນະ ຢາມຂຶ້ນເທື່ອໜຶ່ງນະ 40 ໂຕ. ວ້າວ ປາດຸກອ້ອຍຕ້ອຍເດ້ຫະ ປາຄໍ່ບໍ່ໄດ້ນັບ ຕາສະອອນເນາະ. ແມ່ນ. ອັນຍາມຝົນຕົກແລ້ວ ອັນອາຫານການກິນກໍຫຼາຍໆ ພີ່ນ້ອງເອີຍ. ມີໂອກາດກໍຢາກໄປອັນຢາມຕົງຢາມຫຼີ່ຢູ່ພີ່ນ້ອງ ຝົນຕົກ ເບິ່ງອາກາດ ອາກາດກໍຍັງແບບຄຶ້ມຢູ່ນະຕອນນີ້ນະ ບໍ່ແນ່ໃຈວ່າຕອນແລງນີ້ຊິຕົກອີກບໍ່ເນາະ. ສຸກແລ້ວທຸກຄົນ ແຫ້ມແລ້ວເນາະ. ອຸ້ຍ ຈັກແຫ້ມຫຼືວ່າຈັກໄໝ້ນີ້. ອຶບ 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 ກິ່ນຫອມໆ. ສຸກແລ້ວ ສຸກແລ້ວ. ເຈົ້າເຮັດແນວໃດຊະເອື້ອຍຢູ່ນານະ? ເຮັດປີ້ງ ປີ້ງປານິນ ປານິນໂຕໃຫຍ່ສາມໂຕ. ໂຕໜຶ່ງ ນີ້ພີ່ນ້ອງ ໜູຈອຍເພິ່ນສຸກແລ້ວທຸກຄົນ ສຸກແລ້ວທຸກຄົນ. ເຂົ້າເຊົ້າໜູຈອຍເດ້ພີ່ນ້ອງ. ເອີ ໂອ້ຍ ຊິຊິມກັບ ຄືຍັງຮ້ອນ ນີ້ທຸກຄົນ ປາຄໍ່ ເປັນເຂົ້າທ່ຽງ. ຫອມເດ້. ນີ້ ແຊບເລີຍ ປາມັນສົດເນາະ. ແມ່ນ ຊີ້ນມັນຫວານ. ໄປທຸກຄົນ ບັດນີ້ຈັດກຽມກິນເຂົ້າກ່ອນ ເບິ່ງ ຫູໝໍກໍບໍ່ມີ. ແຫ້ງຄັກອີ່ຫຼີ. ໂນວ້າວ ສ່ຳວ່າແລ້ວເຂົ້າເນາະ. ຖ້ວຍບ່ວງນະ ເອົາອອກມາໃສ່ໂລດເດີແນນ. ກະໂຕກໄດ້ມີຢູ່ບໍ່? ຊຸເຈົ້າກິນເຂົ້າບໍ່ໄດ້ໃສ່ກະໂຕກບໍ່? ບໍ່. ເອົາແບບງ່າຍໆ ໜູຈອຍເພິ່ນວ່າເອົາແບບງ່າຍໆ. ໂອ້ ໄໝ້ແລ້ວທຸກຄົນ ມັນບໍ່ແມ່ນແຫ້ມເດ້ນີ້ນະ ມັນເປັນໄໝ້ໝໍ້. ໄຟໄໝ້ໝໍ້ບໍ່? ໂອ້ ບໍ່ເປັນຫຍັງ ແບບພໍດີຫອມໆນະ ກິນ. ຜັກຂະແຍງກໍໃສ່ຊ້າໂພດ ພໍດີຫອມທັງເທິງ. ພໍດີໝາດໆບໍ່? ພີ່ນ້ອງ ອຸປະກອນ. ໂຊລິນຄືຊິກິນດຸເນາະ ອູນີ້. ແມ່ນ. ບ່າຍກັບເຂົ້າ ມີພິກລໍນຳທຸກຄົນ. ໄປ ໄປກຽມກິນເຂົ້າບັດນີ້. ອັນນີ້ກໍຊິເປັນລູກຊາຍໂທນ ລູກຊາຍຫຼ້າ. ສຳລັບຜູ້ໃດທີ່ຖາມເນາະພີ່ນ້ອງ ພີ່ໆ FC ຫຼາຍຄົນຖາມແຮງວ່າ ລູກຊາຍໜູຈອຍນີ້ຊື່ແນວໃດເນາະ ຊື່ພາຄິນເດີທຸກຄົນ ເປັນຜູ້ຊາຍເນາະ. ຕອນນີ້ອາຍຸຄົບ 1 ເດືອນແລ້ວຈ້າ. ຕອນນີ້ເພິ່ນກິນນົມອີ່ມແລ້ວທຸກຄົນ ເພິ່ນບໍ່ຄ່ອຍແອບເນາະ. ມາ ມາທຸກຄົນ ມາກິນເຂົ້ານຳກັນ. ມື້ນີ້ມີແຂກຮັບເຊີນ ສາວລິນເພິ່ນຊິມາກິນເຂົ້ານຳເນາະ. ກິນເຂົ້ານຳນ້ອງຈອຍ. ມາແວ່ກິນເຂົ້ານຳນ້ອງຈອຍ. ເຄື່ອງກໍຍັງປຽກຢູ່ພີ່ນ້ອງ ເພາະວ່າລົງໄປໂຕນນ້ຳຫ້ວຍ. ໂຕນນ້ຳຫ້ວຍ ດົນໆຈຶ່ງມີເທື່ອໜຶ່ງຫັ້ນເດ້. ຄືຊິເຢັນຄັກເນາະ. ແມ່ນ ນ້ຳຫ້ວຍ. ພາເດັກນ້ອຍ ເປັນຫົວໜ້າເດັກນ້ອຍ. ມາເດີພີ່ໆ FC ເນາະ ຝັ່ງໄທ ຝັ່ງລາວ ແລະ ຕ່າງປະເທດ ມາກິນເຂົ້ານຳກັນຈ້າ. ແມ່ນ. ເຊື່ອວ່າຜູ້ໃດທີ່ຢູ່ຕ່າງປະເທດນະ ເຫັນເມນູອູປາບ້ານເຮົາແບບນີ້ນະ ຄິດຮອດໂລດ ຄິດຢາກ ບໍ່ແມ່ນແຕ່ວ່າຄິດຮອດ. ຈັ່ງໃດກໍຜູ້ໃດເຮັດງານຢູ່ໄກກໍເປັນກຳລັງໃຈໃຫ້ສູ້ໆເດີຈ້າເນາະ ມີເວລາຈຶ່ງກັບມາບ້ານເຮົາ. ແຈ່ວແມງດາກັບອັນອູປານີ້ເຂົ້າກັນ. ແນວກິນບ້ານເຮົານະບໍ່ໄດ້ຊື້ ຜັກຂະແຍງກໍບໍ່ໄດ້ຊື້. ຜັກຂະແຍງກໍເປັນປ່າຢູ່ ຖ່າຍລົງໄປໃຫ້ພີ່ FC ເບິ່ງ ເພິ່ນວ່າ ໂອ້ຍ ສະອອນຜັກຂະແຍງເດ້. ເຈົ້າບໍ່ໄດ້ເຮັດອັນຕາກແຫ້ງໄວ້ບໍ່? ເຮັດຢູ່ ເພາະມັນບໍ່ທັນເປັນດອກ ມັນຫອມເດ້. ຕາກແຫ້ງໄວ້ກິນຍາມແລງ. ມີໝາກພິກປະຈຳໂຕໃຜມັນເນາະ. ມີແຕ່ຜູ້ມັກກັນໝາກພິກ. ແຊບເດ້ພີ່ນ້ອງ. ປູປາກັບຕຳບັກຫຸ່ງກໍເຂົ້າກັນ ແຕ່ວ່ານ້ອງຈອຍເພິ່ນກິນຕຳບັກຫຸ່ງບໍ່ໄດ້. ນາງກິນເຜັດບໍ່ໄດ້ພີ່ນ້ອງ ນາງຄະລຳ. ຖ້າແມ່ນຢູ່ໃນເມືອງນີ້ ຄັນຊື້ນີ້ ປາທຳມະຊາດກັບປາລ້ຽງນີ້ ປາທຳມະຊາດນີ້ແພງ. ຂຶ້ນຮອດວຽງລາຄາປະມານຖືກໆເດ້ນີ້. ໂລລະແສນປາຍ. ບ້ານເຮົານະວ່າຂອງທຳມະດາ. ໂອ້ ປາອັນນີ້ນະບໍ? ຂອງບ້ານໆໄດ້ໃຫ້ອັນລາຄາສູງຢູ່ໃນເມືອງ. ແຕ່ກີ້ເຮົາໄປໄທຢູ່ແຖວບາງບອນນະ ໂອ້ ພວກກົບ ພວກຂຽດ ໄຂ່ມົດແດງ ມັນຖືກໆລາຄາ. ໄຂ່ມົດແດງແຫ້ງກະເຕັກ ແພງ ເຂົາເຈົ້າວ່າ. ຮວກກໍມີ ມີຮວກ ຢູ່ກຸງເທບນະ. ຮວກເພິ່ນກໍຂາຍ ລູກອອດນະພີ່ນ້ອງ ຝັ່ງໄທເພິ່ນວ່າລູກອອດ. ເຂົ້ານ້ອງຈອຍນີ້ອ່ອນເນາະ ເຂົ້າເອື້ອຍນີ້ແຂງ. ມັນເຂົ້າມາຈາກວັງດຽວກັນບໍ່? ແມ່ນບໍ່? ເຂົາຈະເອົາໃຫ້ນະຈ້ະ. ແມ່ນບໍ່? ອ່ອນ ອ່ອນ ອ່ອນຍ້ອນອຸ່ນຫຼາຍເທື່ອ. ເຂົາເອີ້ນພວກອັນນັ້ນ ເຂົ້າບ່ອນດຽວກັນພີ່ນ້ອງ ແຕ່ວ່າໜຶ້ງຄົນລະສູດ. ໜຶ້ງຄົນລະ ຜູ້ໜຶ່ງເຫິງກັບຜູ້ໜຶ່ງບໍ່ເຫິງ. ນ້ອງຊາຍເດ້ ຢູ່ໃນດິນອັນໜຶ່ງເດ້. ໜຶ້ງເຂົ້າໜຶ້ງນ້ຳ. ຄືຊິຫອມເນາະ ໄດ້ກິນກໍຍັງຫອມ. ແຊບລະ ເຂົ້າກັນ ເຂົ້າກັນ. ລຳໄງຢູ່. ດຽວຊິໄດ້ຫາແນວອັນມາແຂນຕັງແໜ່ງຕັງແໜ່ງໃຫ້. ໄດ້ຫຍັງນອນອີກເນາະ? ເອົາ ອື່ນລະ. ເອົາ ຄືຊິເອົາ.